ມື້ນີ້ພົບກັບຂ້ອຍ ຄອນສະຫວັນ ຈາກຊ່ອງໄອທີສາລະ. ມື້ນີ້ກໍຈະມາແນະນຳວິທີການປົດລັອກໂທລະສັບຍີ່ຫໍ້ Euphoria ເນາະ Euphoria 5050 ເນາະ Euphoria ຫຼືວ່າຕົວ U ຫຼືວ່າ U Y Y ກັບ U ເນາະ ຍີ່ຫໍ້ນີ້ 5050 ອາດຈະໃຊ້ໄດ້ກັບ 5010 ແດ່ເນາະ ວິທີນີ້ເນາະ. ເຊິ່ງຫຼັງຈາກທີ່ເຮົາລ້າງເຄື່ອງ ເຮົາແຟດເຄື່ອງແລ້ວ ມັນຕິດລະຫັດ Gmail ເນາະ ແລ້ວເຮົາມາລອງເບິ່ງ ເຮົາຈະປົດໄປ ມີຂັ້ນຕອນແນວໃດແດ່ ມາເບິ່ງເນາະ. ຮອດນີ້ເຮົາກົດ Next ແລ້ວກໍເຊື່ອມຕໍ່ Wi-Fi ຂອງເຮົາ ເຊື່ອມຕໍ່ Wi-Fi ເຊື່ອມຕໍ່ ຈາກເຊື່ອມຕໍ່ແລ້ວກໍ Next Next ແລ້ວລໍຖ້າ. ນີ້ ບາດນີ້ມັນຈະຕິດ Gmail ເຮົາຈະພິມ Gmail ເຮົາເຂົ້າໄປ. ຖ້າເຮົາຈື່ Gmail ເຮົາ ເຮົາລັອກອິນເຂົ້າໄປເລີຍກໍໄດ້ ຖ້າເປັນໂທລະສັບເກົ່າເຮົາ. ແຕ່ຖ້າເປັນໂທລະສັບທີ່ບໍ່ແມ່ນຂອງເຮົາ ເຮົາບໍ່ມີ Gmail ເຮົາກໍຕ້ອງໄດ້ກັບກ່ອນເນາະ. ກັບມານີ້ ວິທີການກໍຄື ເຮົາຈະມາເລີ່ມປົດກັນເລີຍ. ໃຫ້ທ່ານເອົາມືສອງນິ້ວມາແຕະຄ້າງທີ່ໜ້າຈໍ ສອງນິ້ວເດີ ຄ້າງໄວ້ດົນໆ. ບໍ່ແລ້ວ ຕ້ອງປ່ຽນພາສາທີ່ເຮົາສາມາດເຂົ້າໃຈໄດ້ເນາະ. ກໍຈະໃຊ້ພາສາອັງກິດ. Accessibility tutorial. When Explore by Touch is turned on, you can touch the screen to learn what's under your finger. For example, the current screen contains app icons. Find exit button. Cyanogen. ຫຼັງຈາກນັ້ນແລ້ວກໍເຂົ້ານີ້ ແລ້ວວາດຮູບຕົວ L. Well, Español. Touch the screen and explore in a circle to find an item, then lift to select. ເຮົາວາດຮູບຕົວ L ຫຼັງຈາກນັ້ນກໍເຂົ້າໄປທີ່ Text Setting. Text to speech settings. Text. ແລ້ວກໍເຂົ້ານີ້ Launch engine settings button. Settings. Language. ອັນນີ້ລາວວາດຮູບຕົວ L ອີກ. ເຮົາປິດຕົວນີ້ກ່ອນ ປິດ TalkBack. Touch alert suspend TalkBack. ແລ້ວ OK button. ໂອເຄ ແລ້ວບັດນີ້ເຮົາມາເຂົ້າຕົວນີ້ Install Voice Data ແລ້ວເຂົ້ານີ້ ບ່ອນສາມເມັດນີ້ ແລ້ວ Open Source License. ຫຼັງຈາກນັ້ນເຮົາກໍຖ້າສີ່ ເລືອກເອົາຕົວໃດຕົວໜຶ່ງຢູ່ນີ້ ແລ້ວກໍແຊ. ແຊໄປທີ່ ເບິ່ງ ບໍ່ແມ່ນແຊບໍ ເບິ່ງ ເອົາກ່ອນເດີ. ເຂົ້າໄປທີ່ Search ເນາະ ບໍ່ແມ່ນແຊ Search ແລ້ວກໍເຂົ້າໄປ Google App ນີ້. ເຮົາມາເຂົ້າຈຸດນີ້ເນາະ ແລ້ວເຂົ້າໄປ Setting Setting ແລ້ວກໍ Now Card ແລ້ວກໍໄປ Open Card Show Card ນີ້ ແລ້ວກໍ No Thanks ແລ້ວພິມ Chrome ເນາະ ເອົາ Chrome ໄປ ເປີດ Chrome Browser Accept ແລ້ວກໍ No Thanks. ແລ້ວກໍລໍຖ້າ. ຫຼັງຈາກນັ້ນກໍພິມ Quick Shortcut Maker ເນາະ Quick Shortcut Maker. ໄປດາວໂຫຼດ Quick Shortcut Maker ນີ້ ຈະເອົາຕົວໃດ ເປີດ Quick Shortcut Maker ຂຶ້ນມາ. ເອົາດາວໂຫຼດ ຄລິກເຂົ້າໄປນີ້ ຄລິກເຂົ້າໄປນີ້ ດາວໂຫຼດ ເພື່ອທຳການດາວໂຫຼດ. ຄລິກໂອເຄ. ແລ້ວກໍດາວໂຫຼດດິງ ເອົາເຂົ້າໄປດາວໂຫຼດກ່ອນເນາະ ຂໍໂທດເນາະ ເຮົາດາວໂຫຼດມັນກ່ອນ ແລ້ວ ໃຫ້ມັນຂຶ້ນມາ ໂອເຄ ແລ້ວເຮົາໄປທີ່ດາວໂຫຼດ ຄລິກເຂົ້ານີ້ ແລ້ວມາທີ່ດາວໂຫຼດ ບໍ່ມີຫວາ. ໂອເຄ ເຮົາດາວໂຫຼດໄດ້ລະ ກັບໄປທີ່ Chrome ໄປຫາ Google ອີກ ແລ້ວພິມຄຳວ່າ ດາວໂຫຼດ. ຄົ້ນຫາໃນໂທລະສັບ ນີ້ ຈະເຫັນຂຶ້ນມານີ້ລະ. ເຮົາໄປຕິດຕັ້ງໂປຣແກຣມນີ້ ເຂົ້າໄປ ອໍ ມັນກຳລັງດາວໂຫຼດຢູ່ ລໍຖ້າຢູ່ນະ ອິນເຕີເນັດຊ້າແດ່. ຫຼັງຈາກນັ້ນເຮົາມາຕິດຕັ້ງ ຕິດຕັ້ງເຂົ້ານີ້ ໂອເຄ ກັບຕິດຕັ້ງ install. Accept. ແລ້ວເຮົາລໍການຕິດຕັ້ງ ຫຼັງຈາກນັ້ນ Open ໄປທີ່ນີ້ ພິມຄຳວ່າ Google. ແລ້ວກໍ ພິມຄຳວ່າ Google ຈະຂຶ້ນຕົວນີ້ມາ ເຮົາໄປທີ່ Google Account Manager ແລ້ວມາທີ່ Google Email and Password ບາດນີ້ ຄລິກເຂົ້ານີ້ ເລືອກ Browser in Use Sign In ແລ້ວຫຼັງຈາກນີ້ ເຮົາລໍແປັບໜຶ່ງເນາະ ຕອນນີ້ເຮົາປ້ອນອີເມວທີ່ເຮົາສາມາດນຳໃຊ້ໄດ້ເນາະ ອີເມວເຮົາລົງໄປ ເປັນອີເມວທີ່ເຮົາສາມາດໃຊ້ໄດ້ ອັນໃດກໍໄດ້ເນາະ ປ້ອນໄປເນາະ ແລ້ວໃສ່ລະຫັດຜ່ານ. ຫຼັງຈາກເຮົາປ້ອນອີເມວ ໃສ່ລະຫັດຜ່ານຮຽບຮ້ອຍ ເຮົາ sign in. ຈາກ sign in ແລ້ວກໍກັບ sign in ສຳເລັດແລ້ວກໍກັບເລີຍ. ກັບໄປຮອດພີ້ ແລ້ວປິດເຄື່ອງເປີດໃໝ່ ທຳການປິດເຄື່ອງແລ້ວເປີດໃໝ່. ອັນນີ້ ມັນກຳລັງເຊື່ອມຕໍ່ກັບຈີເມວທີ່ເຮົາປ້ອນເຂົ້າໄປເມື່ອກີ້ເນາະ. ເຮົາກໍລໍ ແລ້ວບັດນີ້ເຮົາສະກິບໄດ້ບັດນີ້ ເພາະວ່າເຮົາປ້ອນອີເມວເຮົາໄປແລ້ວ ເຮົາສະກິບເຂົ້າໄປເລີຍ. ເນັກ ນີ້ ສາມາດສະກິບໄປເລີຍບັດນີ້ ສະກິບໄປເລີຍ ທຳຕາມນີ້ເລີຍ ສະກິບ ເນັກ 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 ສະຕາດ. ມາຮອດນີ້ຖືວ່າຈົບການປົດຈີເມວຂອງໂທລະສັບຍີ່ຫໍ້ YU5050 ເນາະ. ຫຼັງຈາກນີ້ເຮົາກໍເອົາໄປນຳໃຊ້ໄດ້ເນາະ. ມາຮອດນີ້ ສຳລັບທ່ານໃດມີວິທີການທີ່ວ່າແຕກຕ່າງເນາະ ສາມາດເອົາມາແຊໄອເດຍນຳກັນໄດ້ເນາະ. ເພາະວ່າຫຼາຍຄົນກໍມີວິທີການປົດບໍ່ຄືກັນເນາະ. ຖ້າມີວິທີອື່ນທີ່ງ່າຍກວ່ານີ້ກໍຂໍຄອມເມັນລົງມາໃຕ້ຄລິບນີ້. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.